ມື້ນີ້ກໍສະບາຍດີອ້າຍແກ້ວ. ສະບາຍດີ. ສະບາຍດີອອນ ສະບາຍດີເນາະ. ອັນນ່າ ສະບາຍດີດຽວ. ສະບາຍດີ. ມື້ນີ້ກະ ອັນ ຄວາມຝັນເປັນຈິງອະເນາະ. ໂດຍ. ອັນທີ່ວ່າ ອັນ ເອົາບອກໄວ້ເນາະ. ໂດຍ. ສຳລັບທີ່ ອັນ ວາລາໄດ້ຄຸຍກັບເພິ່ນໄວ້ມື້ໜ້າ ກໍຖືວ່າມື້ນີ້ຄວາມຝັນເປັນຈິງແລ້ວ. ໂດຍ. ຮູ້ວ່າຊິພາໄປໃສ? ຮູ້ຢູ່ບໍ່? ຊິພາໄປໃສ? ຈັກຊິພາໄປໃສ? ມານີ້ ມານີ້. ອັນ ເລື່ອງລົດຖີບນ້ອຍກັບລົດຖີບໃຫຍ່ ຢ່າງລະຄັນ ຄັນເທົ່າໃດ ຖາມກ່ອນເດີ. ຕົວນ້ອຍຄັນເທົ່າໃດ? ໂອເຄ ຄັນໃຫຍ່ເດ້? ຕົວໃຫຍ່ນີ້ກໍ 200,000. ຮະ? ລ້ານສອງ. 2,000,000 ກະໃສ? ຂ້ອຍເຄີຍຊື້ 1,100,000. ຮະ? 1,100,000. 1,100,000 ກໍໄດ້ ລົດໄຖ. ລົດໄຖບໍ່ນີ້? ຄືກັນ ຕົວດຽວ ລົດ 1,100,000 ນີ້. ວ້າຍ ແລ້ວໄດ້ຊິມາຂາຍແພງກວ່າບັດນີ້. ເອົາ ຍໍລົງມາ ຍໍລົງມາ. ໜຶ່ງລະ ໜຶ່ງໃຫ້ລະຕົວໃຫຍ່ນີ້. ລົດໄຖນະ. ເອົາຕົວແລກ ເອົາວາງລົງນະ. ເອົາລົງມາ ລົງມາ. ຕົວນ້ອຍເດ້ ບໍ່ຫຼຸດບໍ່? 50,000. 50,000 ນະ. ໂອເຄ ໂອເຄ 600,000. 600,000. ຮະ? ຈັກເວົ້າອີ່ຫຍັງ. ໂອ້ ບໍ່ເຂົ້າໃຈ ເນາະ. ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີໃຈເນາະ. ໂດຍ. ຊິມີຫຍັງຕອບແທນບຸນຄຸນເພິ່ນບໍ່ນີ້? ບໍ່ມີຫຍັງແຫຼະ. ມີແຕ່ອວຍພອນໃຫ້. ເປັນຈັ່ງໃດອາດິວ? ດີໃຈ. ດີໃຈບໍ່ໄດ້ລົດນີ້? ດີໃຈ. ດີໃຈບໍ່? ດີໃຈ. ໂດຍ ໂອ້ ຈົນໄຫ້ເນາະ ດີໃຈໄດ້ລົດ. ເອົ້າ ອັນ ຂອບບຸນຂອບຄຸນເພິ່ນດູ. ເອົ້າ. ໂອເຄ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ. ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ ເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີພີ່ນ້ອງເນາະ. ກະສະບາຍດີພໍ່ໆແມ່ໆ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ. ບໍ່ວ່າຈະໃສແຈໃດພີ່ນ້ອງເອີຍເນາະ ຢູ່ໃນໂລກເນາະ ທີ່ວ່າຮັບຊົມວາລາຢູ່ເນາະ. ໂດຍ. ມື້ນີ້ກະສະບາຍດີອ້າຍແກ້ວ. ສະບາຍດີ. ສະບາຍດີອາວັນ ສະບາຍດີເນາະ. ອັນນ່າ ສະບາຍດີອາດິວ. ສະບາຍດີອານິວ ອານິວ. ສະບາຍດີ. ສະບາຍດີ. ເອົ້າ ສະບາຍດີອີກແລ້ວ. ເອົ້າ ກະມື້ນີ້ກະ ອັນ ຄວາມຝັນເປັນຈິງອະເນາະ. ໂດຍ. ອັນທີ່ວ່າ ອັນ ເອົາບອກໄວ້ເນາະ. ໂດຍ. ສຳລັບທີ່ ອັນ ວາລາໄດ້ຄຸຍກັບເພິ່ນໄວ້ມື້ໜ້າ ກໍຖືວ່າມື້ນີ້ຄວາມຝັນເປັນຈິງແລ້ວ. ໂດຍ. ຮູ້ວ່າຊິພາໄປໃສ? ຮູ້ຢູ່ບໍ່? ຊິພາໄປໃສ? ຈັກຊິພາໄປໃສ? ອ້າວ ມື້ນັ້ນເດ້ ເຮົາໄດ້ແຈ້ງໄວ້ເດ້ເນາະ ພີ່ນ້ອງເອີຍເນາະ. ໄປຊື້ຈັກກະຍານນ້ອຍ. ອັນ ຮູ້ບໍ່ ຮູ້ວ່າຊິໄປໃສມື້ນີ້? ໄປຊື້ຈັກກະຍານນ້ອຍວ່າ. ຊື້ລົດຖີບນ້ອຍໄປ. ຫື? ຊື້ລົດຖີບນ້ອຍ ຊື້ລົດຖີບນ້ອຍ. ເບິ່ງກ້ອງແດ່ພຸ້ນ. ເບິ່ງກ້ອງແດ່ ເບິ່ງກ້ອງ. ຊື້ລົດຖີບນ້ອຍ. ໂດຍ. ໂດຍ. ໂດຍ ນົບມືນຳແດ່. ເອົານົບມືນຳ. ຮູ້ບໍ່ໃຜຊື້ໃຫ້ ຮູ້ບໍ່? ໃຜຊື້ໃຫ້? ຮູ້ບໍ່? ໃຜ? ໃຜຊື້ໃຫ້? ແມ່ແກ້ວ. ແມ່ທ່ອນແກ້ວເດີ. ແມ່ທ່ອນແກ້ວ. ແມ່ທ່ອນແກ້ວ. ນົບແມ່ທ່ອນແກ້ວເດ້. ນົບດູ. ນົບ ຂອບໃຈແມ່ທ່ອນແກ້ວແລ້ວ. ຂອບໃຈເດີ ຂອບໃຈເດີແມ່ທ່ອນແກ້ວ. ຂອບໃຈເດີ. ແມ່ທ່ອນແກ້ວ ຊື້ຈັກກະຍານມາໃຫ້ດິວ. ຊື້ລົດຖີບໃຫ້ດິວ. ລົດຖີບໃຫ້ດິວ. ໃຫ້ຢູ່ດີມີແຮງເດີວ່າ. ເວົ້າດູ. ມີແຮງເດີ. ເອົາ ໂອເຄ ພີ່ນ້ອງເອີຍ ມາລະກະຈະໄດ້ພາເພິ່ນໄປ ອັນ ຊື້ຈັກກະຍານເລີຍເນາະ ມື້ນີ້ເນາະ. ກ່ອນອື່ນເບິດກະຕ້ອງ ອັນນ່າ ຂອບບຸນຂອບຄຸນເນາະ ໂດຍ ທາງແມ່ທ່ອນແກ້ວ ພີ່ນ້ອງເອີຍ ທີ່ວ່າ ອັນ ຊ່ວຍເຫຼືອຄອບຄົວທາງອ້າຍແກ້ວມາຕະຫຼອດເນາະ. ໂດຍ. ກະຖືວ່າໃຫ້ມີວັນນີ້ໄດ້ເນາະ ໃຫ້ມີຢູ່ມີກິນເນາະ ໂດຍ ໃຫ້ມີບ່ອນຢູ່ອາໄສກະຫຼາຍໆຢ່າງ ພີ່ນ້ອງເອີຍເນາະ. ໂດຍ. ແລ້ວກະ ເວົ້າງ່າຍໆກະຄືດີໃຈ ດີໃຈແທນຊຸມເຈົ້າເນາະ. ໂດຍ. ຄວາມຝັນເປັນຈິງແລ້ວ ກະຖືວ່າເພິ່ນໄດ້ຝາກມາເປັນທີ່ຮຽບຮ້ອຍແລ້ວເນາະ ເງິນເນາະ. ໂດຍ. ທາງວາລາກະຊິໄດ້ ອັນ ຊື້ທັງ ອັນ ລົດຖີບ ແລ້ວກະ ອັນ ຊື້ທັງ ອັນ ລໍ້ໃຫ້ເດີ. ໂດຍ. ເພິ່ນກະຝາກມາຈຳນວນຢູ່ 300 ດອນລາ ພີ່ນ້ອງເອີຍ. ແລ້ວກະອີກສ່ວນໜຶ່ງເພິ່ນກະເອົາໄປແບ່ງໃຫ້ທາງຄອບຄົວ ອັນ ອ້າຍຄຳ. ໂດຍ. ເອື້ອຍໄອ້ເພັດສະໝອນເນາະ. ໂດຍ. ເພິ່ນກະໃຫ້ທາງເອື້ອຍເນາະ ກະເປັນຈຳນວນເງິນຢູ່ 50 ດອນເພິ່ນວ່າເນາະ. ເພິ່ນກະໃຫ້ບ່າວຫຼ້າພາເຂົາຊື້ເຂົ້າຂອງໄປໃຫ້ເຂົາ ໂດຍ ແລະທີ່ເຂົາຂາດເຫຼືອເນາະ ໂດຍ ວ່າຈະເປັນໝາກພິກແປ້ງນົວ ຫຼືອີ່ຫຍັງ ເຂົ້າມາຢ້ຽມເພິ່ນໃໝ່ອີກທີໜຶ່ງເນາະ. ບ່າວຫຼ້າກໍຈະໄດ້ເຂົ້າໄປອີກ ຟັງເບິ່ງມື້ອື່ນພີ່ນ້ອງເອີຍ ຈະໄດ້ເຂົ້າໄປຢ້ຽມທາງອ້າຍຄຳ ແລ້ວກໍເອື້ອຍສະໝອນເນາະ. ຫຼັງຈາກທີ່ວ່າເຮົາໄປຖ່າຍທາງອ້າຍແກ້ວເນາະ ຕອນນີ້ເຮົາກໍຍັງຢູ່ນຳອ້າຍແກ້ວກ່ອນ ຈົບພາລະຈາກອ້າຍແກ້ວເນາະ ຊື້ເຂົ້າຂອງເສັດແລ້ວກໍຈະໄດ້ໄປຢ້ຽມທາງອ້າຍຄຳ ເອື້ອຍເພັດສະໝອນອີກທີໜຶ່ງເນາະ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍໄປຕິດຕາມ ແລ້ວກໍຮັບຊົມກັນພີ່ນ້ອງເອີຍ ວ່າຊິເປັນຈັ່ງໃດພີ່ນ້ອງເອີຍ. ໄປ ໄປພາເພິ່ນໄປທາງຄອບຄົວເລີຍພີ່ນ້ອງເອີຍ. ໂອເຄ ໄປກັນເລີຍພີ່ນ້ອງເອີຍ. ໄປແລ້ວເນາະ ໂອເຄ. ເອົ້າ ພີ່ນ້ອງເອີຍເນາະ ຕອນນີ້ກໍເປັນເວລາບ່າຍ 3 ໂມງກວ່າໆ ພີ່ນ້ອງເອີຍ ຊິເຂົ້າ 4 ໂມງແລງແລ້ວເນາະ. ທາງອ້າຍແກ້ວ ເອື້ອຍວັນ ກໍຊິໄດ້ເດີນທາງໄປພີ່ນ້ອງເອີຍ ຮ້ານຄ້າພີ່ນ້ອງເອີຍ ໜ້າຈະເປັນຮ້ານຈີນພີ່ນ້ອງເນາະ ຮ້ານຈີນທີ່ວ່າຫຼ້າເຄີຍຊື້ລົດໃຫ້ທາງອາເບີຍພີ່ນ້ອງ. ດີໃຈຢູ່ບໍ່? ດີໃຈ. ອາດິວ ດີໃຈຢູ່ບໍ່ລະ ຊິໄດ້ລົດຖີບ? ໂດຍ ດີໃຈ. ໂດຍ ໂດຍຊິ ໂດຍ ດີໃຈ. ດີໃຈແຮງບໍ່ລະ? ໂດຍ ໂດຍ ແຮງເນາະ. ໂດຍ ໂດຍ ຫຸ່ນເຕັ້ນດອງໆໄວ້ ຢ່າຫຼິ້ນເປື້ອນເດີ ບັດນີ້ ສົ້ງເສື້ອເດີ ເວລາຊິໄປອັນນັ້ນເດີ. ໂດຍ ມຶງພີ່ນ້ອງໄດ້ເກີບໃໝ່ ແຕ່ວ່າເສື້ອ ເມື່ອກີ້ນີ້ນີ້ ໃສ່ເລີຍເນາະ ໄປຫຼິ້ນຂີ້ຕົມ ຫຼັງວ່າຊິໄປຕົກຂີ້ຕົມກ່ອນເນາະ. ໂອ້ຍ ຕາຍລະບາດນີ້ ຝົນຕົກ ກໍເລີຍ ຝົນເນາະ ຝົນຕົກມັນກໍເປື້ອນແຮງຊ່ວງນີ້ພີ່ນ້ອງເອີຍ. ອໍ ນ້ຳມັນຈະເຕັມສະເລີຍພີ່ນ້ອງເອີຍນີ້ ເນາະ ສະໂຕນີ້ແຕ່ກ່ອນນ້ຳຕື້ນໆ ບັດນີ້ຈັກມາແຕ່ໃສພີ່ນ້ອງເອີຍ. ນີ້ ອັນນີ້ກໍບັນຍາກາດການເດີນທາງໄປພີ່ນ້ອງເອີຍ ຕະຫຼາດທາງເມືອງຈຸດສຸມພີ່ນ້ອງເອີຍ ກໍຖືວ່າເປັນໝູ່ບ້ານຈຸດສຸມລຳທວຍພີ່ນ້ອງເອີຍເນາະ ເມືອງຊົນນະບູລີ ແຂວງສະຫວັນນະເຂດພີ່ນ້ອງເນາະ ໃນປະເທດລາວ. ໂອ້ ພະດິວມັນນີ້ເດີນພິເສດເດ້ ໃຫ້ຮຽນໂດດ ປ້າ ຖືເບິ່ງທາງ ອໍ ຝົນຕົກມາເນາະ ມັນລື່ນເນາະ. ລົດທ່ຽວມື້ເຊົ້ານີ້ໄດ໋ນີ້ເນາະ. ແມ່ນ ເບິ່ງນີ້ ລົດດຸດອອກໄປມື້ເຊົ້ານີ້ ລົດແທັກເຕີໃຫຍ່ພີ່ນ້ອງເອີຍ ຕີນຮອຍຖອຍຕີນເພິ່ນ ເພາະວ່າທາງນີ້ຫາ ລົດຈັກ ຖ້າຫຼັງຈາກທີ່ຝົນຕົກຜ່ານໄປ ລົດຈັກນີ້ຊິທ່ຽວບໍ່ໄດ້ພີ່ນ້ອງເອີຍ ມັນຈະເປັນຂີ້ຕົມເລີຍ ເພາະມັນເປັນດິນດາກ. ແມ່ນ ຕິດເລີຍ. ມັນຕິດຕີນລົດເລີຍ ຕ້ອງລໍໃຫ້ມັນແຫ້ງອີກທີໜຶ່ງຈຶ່ງຂີ່ໄດ້ພີ່ນ້ອງເອີຍ. ປະມານລໍຝົນຕົກແລ້ວກໍເຊັດປະມານອີກຈັກ 2-3 ຊົ່ວໂມງພີ່ນ້ອງເອີຍ ຈຶ່ງຂີ່ໄດ້ເນາະ. ທາງລົດດູດ ທາງລົດໄຖ ທາງລົດອີແຕນ ໄລຍະທາງໄປຕະຫຼາດນີ້ຄັບ ປະມານຢູ່ 500-600 ນີ້ແຫຼະ ແມັດນີ້ແຫຼະພີ່ນ້ອງເອີຍເນາະ ກໍບໍ່ໄກກັນປານໃດພີ່ນ້ອງເອີຍເນາະ. ນີ້ເພິ່ນ ເປັນຈັ່ງໃດບາດນີ້? ຍ່າງໄວໆແດ່ ໄວເດີ ຍ່າງໄວເດີ ນ້ອຍປັ່ນເອົາໂລດ. ປັ່ນມາໄດ້ເລີຍບໍ່? ຊິປັ່ນມາເລີຍບໍ່ລະທີ? ໂດຍ ປັ່ນເອົາແລ້ວວ່າ ບໍ່ຂຶ້ນຫຼັງພໍ່ໜຶ່ງຕິ. ບັດນີ້ບໍ່ໄດ້ກຸຍ ບໍ່ໃຫ້ພໍ່ກຸຍແລ້ວນີ້ເນາະ. ໂດຍ ບໍ່ ຊິປັ່ນລົດຖີບເອົາເນາະ ບໍ່ຍ່າງແລ້ວບັດນີ້ເນາະ ບໍ່ຍ່າງແລ້ວບັດນີ້ເນາະ. ໂດຍ ໂດຍ ຍ່າງ ປັ່ນລົດຖີບເລີຍ ປັ່ນລົດຖີບ ປັ່ນລົດຖີບເລີຍຕິ. ອ່ະ ພີ່ນ້ອງເອີຍ ມາ ລົດຖີບເຕັມ ມາ ລົດຖີບເຕັມ ລົດຖີບພີ່ນ້ອງເອີຍ ດຽວໄປເລືອກເອົາຕາມທີ່ສະບາຍໃຈໂລດເດີ. ພີ່ນ້ອງເອີຍ ແລ້ວເຮົາກໍຈະເຂົ້າໄປຮ້ານຈີນພຸ້ນແຫຼະພີ່ນ້ອງເອີຍ ບ່ອນທີ່ວ່າເພິ່ນຂາຍລົດຖີບພຸ້ນແຫຼະ. ແບເຕັມ ແບ ໄປ ຢ່າໄປຫາລົງຂີ້ຕົມເດ້ ມີນ້ຳລ້າງເດ້. ຍ່າງດີເດີ ຂີ້ຕົມເດີ ຢ່າໄປລົງນ້ຳເດ້. ນີ້ພີ່ນ້ອງເອີຍ ບັນຍາກາດທາງໄປຕະຫຼາດພີ່ນ້ອງ. ໂອ້ຍ ຊ່ວງນີ້ຝົນຕົກຊຸບເລີຍພີ່ນ້ອງເອີຍ. ອັນນ່າ ຕົ້ນໄມ້ອັນນີ້ ກົກໄມ້ອັນນີ້ມັນຈະຂຶ້ນຂຽວອຸ້ມທຸ່ມເລີຍ. ໃບໄມ້ອັນນີ້ແບບລັກສະນະອັນຂິວໆ ພີ່ນ້ອງເອີຍ. ພວກສັດກໍບໍ່ກິນ ພວກແບ້ພວກຫຍັງກໍກິນບໍ່ໄດ້ ມັນຂິວແຮງ. ນີ້ນະ ບໍ່ຮູ້ວ່າຕົ້ນອີ່ຫຍັງພີ່ນ້ອງເອີຍ. ນີ້ ແຕ່ວ່າຕົ້ນຫຍ້ານີ້ກໍເລີ່ມຂຶ້ນຂຽວກະຈີຂຶ້ນມາແລ້ວພີ່ນ້ອງ. ຂຶ້ນມາ ເອົາລົງນ້ຳ. ລະວັງເດີຫາ ວ່າແຕ່ແນມ ຈັກມັນເບິ່ງຫຍັງ ສະດຸດນ້ຳເດ້. ອໍ ພີ່ນ້ອງເອີຍ ລົດແກ່ດິນຕິດລົມ. ມັນຕ້ອງໃຊ້ລົດໃຫຍ່ ລົດແບບດຶງລາກພີ່ນ້ອງອອກ ເຖິງຈະໄດ້. ເພິ່ນອອກມາແຕ່ພຸ້ນລະຕິດລົມຢູ່ນີ້ພີ່ນ້ອງເອີຍ. ດິນມັນນະ ສອງຄັນ ພາກັນມາແກ່ກັນ ລົ້ມນຳກັນເລີຍພີ່ນ້ອງເອີຍ. ແຍ່ເລີຍບັດນີ້. ແຍ່ແລ້ວພີ່ນ້ອງເອີຍ. ປິດເລີຍນະ. ລໍປິດ. ເອົາ ເຂົ້າໄປ ເຂົ້າໄປ. ຮ້ານໃດລະບັດນີ້? ເບິ່ງດູ. ອໍ ນີ້ພີ່ນ້ອງເອີຍ. ໂອ້ ຫັ້ນເດ້ ເດ້ ເດ້ ຫັ້ນເດ້ ມີເບິດຄົບເບິດເລີຍ. ເຈ້ ເຈ້ ມີງານເຂົ້າ. ມານີ້ ມານີ້. ເລື່ອງລົດຖີບນ້ອຍກັບລົດຖີບໃຫຍ່ຢ່າງລະຄັນ ຄັນເທົ່າໃດ ຖາມກ່ອນເດີ. ເອົາຢ່າງ ຕົວໃຫຍ່ນີ້ ຕົວນ້ອຍ ຕົວນ້ອຍຄັນເທົ່າໃດ? ຕົວນ້ອຍ 6500. ໂອເຄ ຄັນໃຫຍ່ເດ້? ຕົວໃຫຍ່ນີ້ກໍໜ້າ 200,000. ຮະ? ໜ້າສອງ ລ້ານສອງກະໃສ? ຂ້ອຍເຄີຍຊື້ລ້ານໜຶ່ງແສນໜຶ່ງ. ຮະ? ລ້ານໜຶ່ງແສນ. ໜ້າ 100,000 ກໍໄດ້. ລົດໄຖ ລົດໄຖບໍ່ນີ້? ຄືກັນ ຕົວດຽວ ລົດໜ້າ 100,000 ນີ້. ວ້າຍ ແລ້ວໄດ້ຊິມາຂາຍແພງວ່າບັດນີ້. ເອົາ ຍໍລົງມາ ຍໍລົງມາ. ໜຶ່ງລະ ໜຶ່ງໃຫ້ລະຕົວໃຫຍ່ນີ້. ລົດໄຖນະ ເອົາຕົວແລກ ເອົາວາງລົງນະ. ເອົາລົງມາ ລົງມາ. ຕົວນ້ອຍເດ້ ບໍ່ຫຼຸດບໍ່? ໂອ້ 50,000. 50,000 ນະ. ໂອເຄ ໂອເຄ 600,000. 600,000 ແລມໂບໜ້າ 700,000. ຮະ? ແລມໂບໜ້າເຈັດ. ຈັກເວົ້າອີ່ຫຍັງ. ໂອ້ ບໍ່ເຂົ້າໃຈ ໜ້າເຈັດກໍຍັງບໍ່ເຂົ້າໃຈ. ອີ່ຫຍັງ ຈັກເວົ້າອີ່ຫຍັງເນາະ ດະເດະແດະ. ໂອ້ຍ ຕາຍແລ້ວບັດນີ້. ໂອ້ ເພິ່ນນີ້ ພີ່ນ້ອງ ໂອ້ ລ້ານເຈັດ ວ່າຫຍອກກັນເດີ. ລ້ານ ເອົ້າ ພີ່ນ້ອງເອີຍ ຊິຫົວເພິ່ນຈະດອກເນາະ. ອັນ ກໍຄືວ່າເອົາລົງມາເດີ. ເອົ້າ ພີ່ນ້ອງເອີຍ ລ້ານເຈັດ ເລືອກຄັນໄດ້ບໍ່? ເອົ້າ ພີ່ນ້ອງເອີຍ ເລືອກແລ້ວບໍ່ຫະ? ອໍ ເລືອກແລ້ວນະ. ເອົາຄັນນີ້ແມ່ນບໍ່? ຜູ້ໃຫຍ່ແທ້. ໂອ້ຍ ເອົາຄັນໃຫຍ່ແລ້ວຄົງລົດຜູ້ໃຫຍ່. ເຈົ້າຈະມົ້ວບໍ່ລົດຜູ້ໃຫຍ່? ຫຼືວ່າຊິເອົາຄັນແດງບໍ່? ມັນ ນີ້ໆ ຄັນແດງກໍງາມເດ້ພຸ້ນ. ບໍ່ ເອົາຄັນນັ້ນລະ ເອົາຄັນຂຽວນີ້ເນາະ. ໂອ້ ຕົວນີ້ອັນນີ້ແພງນະເຊຍ. ນ້ອຍກວ່າກໍນະ ຕົວນີ້ກໍໜ້າ 500,000 ເຊຍ. ຮະ? ຕົວນີ້ຍາມນີ້ ບໍ່ ເຮົາຊື້ຊ່ຳນີ້ແຫຼະ ລ້ານໜຶ່ງແສນ. ລ້ານໜຶ່ງແສນ ຕົວນ້ອຍເຊຍ. ບໍ່ ເຮົາຊື້ໃຫ້ອາເບີຍຢູ່. ເວົ້າອີ່ຫຼີໄດ໋ນີ້ ເລື່ອງຈິງອັນນີ້. ນີ້ ຫັ້ນນະຮະ. ເອົາເລີຍ ເອົາເລີຍ ຮະ ຢາກໂກງລາຄາກັນອີກແຫຼະ ເບິ່ງດູ. ໂອ້ຍ ຕາຍ ຕາຍ ຕາຍ. ໂອ້ ພີ່ນ້ອງເອີຍ ຊື້ມາກໍຊື້ບໍ່ໄດ້. ຕົວະຂ້ອຍອີກແລ້ວບາດນີ້ພີ່ນ້ອງ. ເອົາ ລົດຖີບນ້ອຍ ເອົາ ເອົາ ອາດິວມັກບໍ່ຊ່ຳນີ້? ເອົາບໍ່ດິວ ດິວ ຊ່ຳບໍ່ ຫຼືວ່າຊິເອົາໃຫຍ່ກວ່ານີ້ບໍ່? ໃຫຍ່ກວ່ານີ້ບໍ່ ຫຼືວ່າຊ່ຳນີ້? ຊ່ຳນີ້ບໍ່ລູກ? ຊ່ຳນີ້ແຫຼະ. ເອົາ ເອົາລົງມາ ລົງມາ. ໂອ້ ກາສະໄປເດີແມນ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ. ປາດໂທ້ ຄືເກົ່າແຮງແທ້ ເປົ່າລົມເລີຍເດີ ເອົາລົມເປົ່າ ລົມເປົ່າ ເລັວໆ ໄປເບິ່ງຝຸ່ນເດ້ພີ່ນ້ອງເອີຍ. ແມ່ກັບລູກມາແລ້ວ ຝຸ່ນລົດຖີບພີ່ນ້ອງ. ປາດໂທ້. ເພິ່ນກໍເປົ່າຝຸ່ນເນາະພີ່ນ້ອງເອີຍ. ປາດໂທ້ ຮ້ານນີ້ສຸດຍອດເລີຍຂີ້ຝຸ່ນ ແຖມຝຸ່ນຕະຫຼອດ. ເຊັກຕີນ ເຊັກອັນນ່າ ຢອດນ້ຳມັນໂສ້ເດີ. ເປັນໃດ? ເປັນໃດບາດນີ້? ຄັກຢູ່ບໍ່? ໂດຍ ມັກຢູ່ບໍ່? ມັກ. ຄືວ່າຄັນສີແດງ ອັນນີ້ມັນຄືຂອງອາເບີຍ. ບໍ່ເປັນຫຍັງ. ບໍ່ເປັນຫຍັງຫັ້ນຫວາ? ມັກ ມັກໃຫຍ່ເທົ່ານັ້ນເນາະ. ບໍ່ແຫຼະ ອັນນັ້ນຄັນແດງກັບບັກໃຫຍ່ເທົ່າກັນ. ເອົາ ໂອເຄ ຄັນນີ້ກໍໂອເຄ. ສ່ວນຂອງຜູ້ໃຫຍ່ເນາະ. ບາດນີ້ ຫຼັງຈາກໄດ້ໄປແລ້ວນີ້ ຊິເອົາໄປເຮັດຫຍັງອັນນີ້? ເອົາໄວ້ໄປໃສ່ມອງ. ໄປໃສ່ມອງ? ແມ່ນ. ຫາຢູ່ຫາກິນ. ໂດຍ. ໂອ້ ດີວ່ະ ດີເນາະ. ໃຫ້ເພິ່ນເຊັກໃຫ້ກ່ອນເນາະ. ຫາຢູ່ຫາກິນເນາະ. ໂດຍ. ປັ່ນໄປຕະຫຼົງຕະຫຼາດຈັ່ງຊີ້ບໍ່? ໂດຍ. ບໍ່ຕ້ອງຍ່າງບາດນີ້ເນາະ. ໂດຍ. ດີໃຈບໍ່ບາດນີ້? ດີໃຈ. ດີໃຈແຮງຢູ່ບໍ່? ໂດຍ. ຕື່ນເຕັ້ນບໍ່ນີ້? ຄືໂຕສັ່ນຕະຫຼອດ ສັ່ນຕະຫຼອດເນາະ. ໂຕສັ່ນ. ອ້າວ ພີ່ນ້ອງເອີຍ ນີ້ ທາງຊ່າງເພິ່ນກໍເຊັກ ເອົາແໜ້ນໆເດີ ເພິ່ນມັກແໜ້ນໆ. ບາດນີ້ລອງປັ່ນເບິ່ງເດີ. ຊິປັ່ນເປັນບໍ່ເນາະ? ລອງດູ ລອງເບິ່ງດູ ລອງດູ. ເຈົ້າກໍລອງປັ່ນດູຂອງເຈົ້າຫັ້ນ ແມ່ແກ້ວ ລອງປັ່ນດູ. ເອົາປັ່ນອັນນີ້ລູກ ໄປ ໄປ. ໂອ້ ໄປ ໄປ ພໍ ພໍ ປັ່ນໄປ ໄປ ໄປ ປັ່ນ ປັ່ນ ປັ່ນ. ເອົາເກີບກ່ອນ. ປັ່ນໄປ ປັ່ນ ປັ່ນໄປ. ເອົາ ລອງເຂົ້າ ລອງເບິ່ງດູ. ປັ່ນໄດ້ແມ ຖີບ ປັ່ນ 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 ປັ່ນໄປໄດ້ແມ. ແລ້ວແນວໃດກວ່າ ຍັງບໍ່ເປັນ ບໍ່ເປັນ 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 ຍັງບໍ່ເປັນ ຍັງບໍ່ເປັນຢູ່. ມັນບໍ່ລົ້ມດອກ ປັ່ນ. ເອົາ ພີ່ນ້ອງເອີຍ ມັນບໍ່ລົ້ມດອກ. ຈັກສຽງລົມ ຈັກສຽງອີ່ຫຍັງອີ່ຫຍາບາດນີ້. ເອົາ ໃຫ້ເພິ່ນເຊັກໃຫ້ເບິດເລີຍເດີ ຫັນເບິດເລີຍ ນັອດທຸກຕົວເດີ ຫັນໃຫ້ແໜ້ນເດີ. ເອົາ ປັ່ນດູດິ ໄປ. ຫັນໃຫ້ແໜ້ນທຸກອັນເລີຍ ໃນຄໍໃນຫຍັງມັນ ອັນນີ້ຄືກັນນີ້ ນີ້ຫັນໃຫ້ແໜ້ນທຸກອັນເລີຍເດີ. ເອົາ ໃຫ້ເພິ່ນເຊັກໃຫ້. ອັນນີ້ ອັນນີ້ ອັນນີ້ປັ່ນລົດບໍ່ເປັນແລ້ວ. ເອົາ ພີ່ນ້ອງ ໃຫ້ເພິ່ນເຊັກໃຫ້ໂລດ ຫັນນອດທຸກໂຕເລີຍ. ຕົກລົງໄປຂ້າງລ່າງນະ ເດີນຕົງໆລູກ ໄປ ໄປ ໄປ. ເອົາ ຄືບໍ່ປັ່ນເລີຍບາດນີ້? ເອົາປັ່ນເດີ. ຫັນໂຕນັ້ນກໍ ນີ້ໆ ຫັນເດີ ມັນຊິອອກໃຫ້ ນີ້ໆ ແລ້ວກະອ່ານເອີ້ນຫຍັງ ເຊັກໃໝ່ໝົດເດີ. ສີກໄດ້ບໍ່? ຊິຮອດເຮືອນບໍ່ເນາະນີ້? ນອດໂຕນີ້ເດ້ ອັນນີ້ເດ້ ພໍເດ້ ຫັນແໜ້ນບໍ່? ແໜ້ນບໍ່? ຄັນນ້ອຍເດ້ສະ? ຄັນນ້ອຍບໍ່ມີຫຍັງເນາະ ຄັນນ້ອຍເຊັກບໍ່ໄດ້ເນາະ. ເອົາ ພີ່ນ້ອງເອີຍ ໃຫ້ທາງຊ່າງເຊັກ. ພໍແຮງຢູ່ ໃຈຊອກ. ເອົາ ພີ່ນ້ອງເອີຍ ທາງຊ່າງເພິ່ນກໍເຊັກກ່ອນ ເຊັກສະພາບເນາະ ກ່ອນຊິອອກຈາກຮ້ານ. ພີ່ນ້ອງເອີຍ ກະເຊັກລົດເປັນທີ່ຮຽບຮ້ອຍເນາະ ແລ້ວກະທາງວາລາກໍຈະໄດ້ໄປຈ່າຍຄ່າລົດ ອັນລົດຖີບ ພີ່ນ້ອງເອີຍ. ເອົາ ໂອເຄເນາະ ບ່າວຫຼ້າກໍຈະໄດ້ຈ່າຍເງິນໃຫ້ເພິ່ນເນາະ ພີ່ນ້ອງເອີຍ. ໂອເຄ ທັງເບິດເທົ່າໃດນະ? 1,600,000 ເນາະ. 1,700,000 1,700,000 1,000 ກໍພໍເລີຍ. ເຈົ້າ ທັງເບິດກະເປັນເງິນຢູ່ 1,700,000 ເນາະ. ເອີ 1,700,000. ໂດຍ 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 1,700,000 ເນາະ. ເອົານຳໄປກ່ອນ 1,700,000 ເນາະ. ໂອເຄ ເອົາ ໂອເຄເນາະ ວາລາກໍໄດ້ຈ່າຍເປັນທີ່ຮຽບຮ້ອຍແລ້ວເນາະ. ໂອເຄ ດຽວຈະໃຫ້ທຸກຄົນຂອບຄຸນ ຂອບຄຸນທາງອັນຜູ້ໃຫຍ່ເນາະ. ໂອເຄ ເອົາ ເອົາອອກເລີຍບາດນີ້. ບາດນີ້ມັນເປັນຈັ່ງໃດນີ້? ມັນກໍເຫຼືອງ ອໍ ເປັນຈັ່ງຊີ້ເນາະ. ເອົາ ໂອເຄ ເບິ່ງນຳເບີມັນ ລຸຍເລີຍ ໄປ ເອົາເລີຍ ເລີຍ ເອົາລົງ ເອົາລົງ. ຄັນນະ ເປັນຈັ່ງໃດຄັນນະ? ເອົາມາລົງໃຫ້ແດ່ ເອົາ ມາເອົາລົງບາດນີ້ ຄັນນີ້ ດຽວໃຫ້ພໍ່ລົງໃຫ້. ປັ່ນລາກກັນເມືອບາດນີ້. ອ່ະ ຢ່າລົງ ດຽວມັນຊິຕົກຫັກລູກ. ເອົາ ພີ່ນ້ອງເອີຍ ກະຊິມາຖາມຄວາມຮູ້ສຶກເພິ່ນຈັກໜ່ອຍ ຫຼັງຈາກເມືອຮອດເຮືອນເນາະ ພີ່ນ້ອງ. ວາລາກໍຈະໃຫ້ເພິ່ນປັ່ນເມືອກ່ອນ. ເອົາ ອັນນີ້ຂຶ້ນ ອັນນັ້ນຊ້ອນທ້າຍເລັວ. ອໍ ບາດນີ້ ພີ່ນ້ອງເອີຍ ແມ່ຊິຂີ່ນຳໃຜ? ຢ້ານວ່າແມ່ ລອງອັດກັນຊ້ອນທ້າຍກັນເມືອດູ. ເອີ ໄປ ເອີ ໄປ ເອົາບາດນີ້ ມັນຊິປັ່ນນະ ໄປເນາະ. ເອົາ ພີ່ນ້ອງ ສອນກັນລະບາດນີ້ ປັ່ນໃຫ້ແມ່ ລອງເບິ່ງ ລອງເບິ່ງ. ແນມໜ້າພຸ້ນ ປັ່ນແລ້ວກໍແນມໜ້າ ໄປພຸ້ນ ແນມເບິ່ງໜ້າພຸ້ນ ແລ້ວກໍລົດ ແນມລົດຈັກນຳແດ່. ເອົາ ພີ່ນ້ອງເອີຍ ໄດ້ໃຊ້ງານແລ້ວ ທາງນີ້ເຂົາໃຫ້ປັ່ນຜັດຈູງເອົາ ປັ່ນນ້ອຍໆເດ້ ຈົບ. ເອີ ເອົາໄດ້ແມ່ ໃຫ້ແມ່ຍູ້ໃຫ້ເລັວ. ມາ ຊິຍູ້ໃຫ້ ມາ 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 ຊິແບກໃຫ້ລູກ. ທີ່ຢູ່ເຮືອນເຮົາພຸ້ນເດີ. ໂອ້ ເອີ ເອົາ ພີ່ນ້ອງເອີຍ ບາດນີ້ແນວໃດບາດນີ້? ຍູ້ ເອົາ ຂີ້ງົວ ຂີ້ງົວ. ທາງພໍ່ເພິ່ນ ພີ່ນ້ອງເອີຍ. ພໍ່ເພິ່ນ. ເອົາ ດຽວນອບລູກນອບ. ໂອເຄເນາະ. ເອົາ ເອົາ ພີ່ນ້ອງເອີຍ ກະຈະໃຫ້ທາງຄອບຄົວ ອັນ ອ້າຍແກ້ວເພິ່ນເນາະ ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີໃຈເນາະ. ໂດຍ. ຊິມີຫຍັງຕອບແທນບຸນຄຸນເພິ່ນບໍ່ນີ້? ບໍ່ມີຫຍັງແຫຼະ. ມີແຕ່ອວຍພອນໃຫ້ເພິ່ນ. ເປັນຈັ່ງໃດອາດິວ? ດີໃຈ. ດີໃຈບໍ່ໄດ້ລົດນີ້? ດີໃຈ. ດີໃຈບໍ່? ດີໃຈ. ໂດຍ ໂອ້ ຈົນໄຫ້ເນາະ ດີໃຈໄດ້ລົດ. ເອົ້າ ອັນ ຂອບບຸນຂອບຄຸນເພິ່ນດູ. ເອົາ ເອົາ ຂອບຄຸນເດີແມ່ແກ້ວເອີຍ ໂດຍ ທີ່ຊື້ຈັກກະຍານມາໃຫ້. ຂອບຄຸນເດີແມ່ແກ້ວ. ໂດຍ. ທີ່ຊື້ຈັກກະຍານມາໃຫ້ບໍ່ລູກ? ຊື້ລົດຖີບມາໃຫ້. ເອີ ຊື້ລົດຖີບມາໃຫ້. ໃຫ້ຢູ່ດີມີແຮງເດີວ່າ. ຢູ່ດີມີແຮງເດີ. ຢ່າເຈັບຢ່າໄຂ້ເດີ. ຢ່າເຈັບຢ່າໄຂ້ ໄຂ້. ເອີ ໃຫ້ສຸຂະພາບແຂງແຮງວ່າລູກ. ສຸຂະພາບແຮງ. ເອີ ສາທຸ. ສາທຸ. ເອົາ ພີ່ນ້ອງເອີຍເນາະ. ຂອບໃຈເດີແມ່ເອີຍ ທີ່ຊື້ຈັກກະຍານ ລົດຖີບມາໃຫ້. ໂດຍ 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 ໂດຍ. ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ. ໂດຍ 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 ໂດຍ. ໃຫ້ອາຍຸຂວັນຍືນ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ທີ່ ໂດຍ ໂດຍ ສະໜັບສະໜູນທຸກສິ່ງທຸກຢ່າງ. ໂດຍ ໂດຍ. ກໍໄດ້ຍ້ອນແມ່ນັ້ນແຫຼະ. ໂດຍ ບໍ່ໄດ້ລືມບຸນຄຸນ. ແມ່ທ່ອນແກ້ວ. ແມ່ທ່ອນແກ້ວ ເນາະ. ຮູ້ບໍ່ ທີ່ວ່າຊື້ຈັກກະຍານໃຫ້ຊຸມເຈົ້າເພາະຫຍັງ? ນະ. ຢາກໄປຫາກິນ. ບໍ່ ກັບຄືເພິ່ນຢາກໃຫ້ລາງວັນທາງອາດິວ ອາດິວເປັນຄົນທີ່ ອັນ ເປັນຕາແພງເພິ່ນວ່າເດີ. ໂດຍ ບາງຄົນກໍວ່າເປັນຫຍັງຈຶ່ງຊື້ລົດຖີບສະໜັບສະໜູນໃຫ້ເດັກນ້ອຍເນາະ. ໂດຍ ມັນບໍ່ແມ່ນ ກໍຄື ອັນ ທາງແມ່ແກ້ວເພິ່ນວ່າເນາະ. ໂດຍ ເພິ່ນວ່າອາດິວເປັນເດັກນ້ອຍທີ່ ໂດຍ ເປັນຕາແພງເພິ່ນວ່າ. ໂດຍ ເປັນຕາອີດູສົງສານ. ໂດຍ ແລະເພິ່ນກໍເລີຍວ່າ ຢາກໃຫ້ລາງວັນ. ໂດຍ ເນາະ ລາງວັນສຳລັບຄົນດີ. ໂດຍ ແລະສ່ວນສຳລັບເຈົ້າເດີ. ໂດຍ ເອົາ ລົດກໍຈະລົດອັນນະ ຄູນະກໍໄປຫຼິ້ນລົດ. ເອີ ເອົາ ຈັບໄວ້ກ່ອນ ກໍເອົາ ບໍ່ເປັນຫຍັງ. ໂດຍ ເນາະ ສ່ວນສຳລັບເຈົ້າເດີ ອ້າຍແກ້ວ. ໂດຍ ເພິ່ນໃຫ້ເຈົ້າເພາະຫຍັງ ຮູ້ບໍ່? ບໍ່. ເອີ ເຈົ້ານະເປັນຄົນດຸໝັ່ນ ເພິ່ນວ່າ. ໂດຍ ຂະຫຍັນ ຂໍໃຫ້ເປັນຄົນດີໄປຊິຕໍ່ໄປເດີ. ໂດຍ ເພິ່ນບອກ. ສາທຸ ອາດິວກະຄືກັນ ເດັກນ້ອຍຫາ. ໂດຍ ໃຫ້ສອນເຂົາ. ໂດຍ ບອກສອນເຂົາໃນແນວທາງທີ່ດີເດີ. ໂດຍ ໂດຍ ກໍຖືວ່າ ອັນ ຜູ້ໃຫຍ່ເພິ່ນກະເມດຕາເອັນດູສົງສານຊຸມເຈົ້າເດີ. ໂດຍ ເນາະ ກໍຄືແມ່ທ່ອນແກ້ວນີ້ແຫຼະ ພີ່ນ້ອງ ເພິ່ນກໍໄດ້ພູດຄຸຍກັບບ່າວຫຼ້າ ຫຼືວ່າໄດ້ລົມກັບບ່າວຫຼ້າແລ້ວວ່າ ໃຫ້ລາງວັນ ອັນ ປອບໃຈທາງ ອັນ ອາດິວເນາະ ເພາະວ່າເພິ່ນກະ ອັນ ເປັນເດັກດີ ພີ່ນ້ອງເອີຍ ເປັນເດັກທີ່ ອັນ ເດັກນ້ອຍຜູ້ໜຶ່ງ ກໍຖືວ່າໃຫ້ລາງວັນປອບໃຈ ເພິ່ນກໍຊິໄດ້ ອັນ ໂດຍ ແບບວ່າສອນໃຫ້ເພິ່ນຫັ້ນນະ. ໂດຍ ຢາກໃຫ້ຈຸເຈົ້າສອນໃຫ້ເພິ່ນແບບ ອັນ ເປັນເດັກນ້ອຍທີ່ວ່າມີຄວາມຮູ້ ຫຼືວ່າມີຄວາມສະຫຼາດນະ ສອນໄປແນວທາງທີ່ດີເດີ. ໂດຍ ເນາະ ເພິ່ນກໍແນະນຳບ່າວຫຼ້າວ່າ ສອນເຈົ້າ ສອນໂດຍ ສອນຂອບປອກ ອະໄລ ຂອບຄຸນຜູ້ໃຫຍ່ ສອນຂອບໃຈເດີ. ໂດຍ ເນາະ ຈຸເຈົ້າກໍຄືເກົ່າ. ໂດຍ ເຮັດຄືເກົ່າ. ໂດຍ ຂະຫຍັນຄືເກົ່າເດີ. ໂດຍ ໂດຍ ຄືວ່າໄດ້ລົດມາແມ່ນບໍ່? ໂດຍ ຕັ້ງໃຈວ່າຊິໄປຫາ ອັນ ເອົາລົດນີ້ໄປຫາຢູ່ຫາກິນເນາະ. ໂດຍ ແມ່ນ. ຫັ້ນເດ ກໍມີປະໂຫຍດພີ່ນ້ອງເອີຍເນາະ. ໄປຫາປາ ໄປຫາໃສ່ມອງ ໃສ່ ຫາແນວກິນນັ້ນລະ. ທຸກຢ່າງ ເນາະ. ໂດຍ ຂີ່ໄປທາງເຊພີ່ນ້ອງເອີຍ ມັນກໍໄກເຕີບເນາະ. ໂດຍ ສຳລັບ ອັນ ທາງອ້າຍແກ້ວ ແລ້ວກະ ໂດຍ ອັນ ເອື້ອຍວັນເພິ່ນເນາະ. ຊຸມເຈົ້າກະນີ້ແຫຼະຄືລາງວັນປອບໃຈເດີ. ໂດຍ ແລ້ວກະລາງວັນປອບໃຈອີກອັນ ໂດຍ ອີກອັນໜຶ່ງກະໜ້າຈະເປັນລໍ້. ໂດຍ ເພາະວ່າເຄື່ອງກະຕຸ້ນແຮງເຂົາເອີ້ນເນາະ. ໂດຍ ຄືວ່າຊິເປັນລໍ້ຊຸກ ກໍຍັງຊິມານຳຫຼັງ ຝາກມາທາງອັນສາວບຸນເນາະ. ໂດຍ ກໍເລີຍວ່າໃຫ້ເພິ່ນຊື້ມາໃຫ້ເນາະ ບ່າວຫຼ້າກໍຈະໄດ້ ອັນ ພູດຄຸຍກັບເພິ່ນວ່າລາຄາເທົ່າໃດກັນເນາະ. ໂດຍ ແຕ່ວ່າໃນສ່ວນຂອງລົດນີ້ລາຄາມັນຖືກຢູ່ທັງເບິດ 1.7 ລ້ານເນາະ. ໂດຍ ອັນນີ້ຫາ ອັນ 1.1 ລ້ານ. ໂດຍ ອັນນັ້ນ 6 ແສນ. ໂດຍ ກໍພໍດີເປັນ 1.7 ລ້ານເນາະ. ໂດຍ ທັງເບິດກັບພີ່ນ້ອງເອີຍເນາະ. ເອົ້າ ບ່າວຫຼ້າກໍດີມົກດີໃຈນຳຊຸມເຈົ້າເດີ. ໂດຍ ເອົ້າ ພີ່ນ້ອງເອີຍ ກໍຖືວ່າ ອັນ ທາງອ້າຍແກ້ວເພິ່ນກໍໄດ້ລົດຖີບເປັນທີ່ຮຽບຮ້ອຍເນາະ. ໂດຍ ກໍຖືວ່າໃຊ້ລະມັດລະວັງເນາະ. ໂດຍ ຄ່ອຍໆປັ່ນຄ່ອຍຂີ່ ຕົວໃດມັນເພກໍຄ່ອຍແປງໄປທີລະອັນ ກໍມັນກໍບໍ່ເພດອກ. ໂດຍ ຖ້າມັນເພແນວໜຶ່ງ ເຮົາແຫຼະໄປຫາຊື້ອາໄຫຼ່ມັນປ່ຽນໃສ່. ໂດຍ ມັນກໍໄດ້. ໂດຍ ແມ່ນວ່າເພແລ້ວຖິ້ມໄປເລີຍບໍ່ໄດ້ ເພາະວ່າອັນນີ້ຫັ້ນທີ່ຈິງອະ ມັນກໍໃຊ້ໄດ້ດົນໄດ໋ ເປັນປີ 2-3 ປີພຸ້ນ. ໂອ້ຍ ແມ່ນບໍ່ແລະ? ໂດຍ 2-3 ປີໄດ້ ເຜື່ອມັນຊິເພ. ໂດຍ ທີ່ຈິງຂວ້າງນີ້ເຂົາເຮັດມານີ້ ຖ້າວ່າເຮົາບໍ່ມີແທ້ໆ ສ້ອມພວກນີ້ໄດ້ປັ່ນໄປໄຮ່ໄປມາ. ແມ່ນ ຫຼືໄປນັ້ນໄປນີ້ມາ ເພາະວ່າມັນມີບີມີຫຍັງ. ປີໜຶ່ງກໍ ບໍ່ເພ 2 ປີ 3 ປີກໍບໍ່ເພ ຖ້າເຮົາຮັກສາ ຖ້າເຮົາ ໂດຍ ປັ່ນແລ້ວເຮົາ ອັນຖ້າບໍ່ຮັກສາກໍ ເດືອນໜຶ່ງມັນຊິຮອດວ່າກໍເພໝົດແຫຼະ. ເອີ ເພ ແມ່ນ ແມ່ນບໍ່ແຫຼະ? ແມ່ກໍບໍ່ໃຫ້ແລ້ວ. ບັດນີ້ ໃຫ້ເນາະ. ເອີ ຄັນເຂົາຢືມໄປທົ່ວທີບໄປຍົກລໍ້ຍົກຫຼັງກໍບໍ່ໃຫ້ເດີ. ບໍ່ ບໍ່ໃຫ້ ບໍ່ໃຫ້ ມີແຕ່ຊຸມເຈົ້າຊື້ແນວມາລັອກເອົາໂລດເດີ. ໂດຍ ເອີ ແມ່ນ ຊື້ໂສ້ລັອກໄວ້ ເອີ ຊື້ໂສ້ມາລັອກໄວ້ເດີ. ໂດຍ ລັອກໄວ້ຢ້ານ ເພື່ອເຮົາຊິໄດ້ມາເນາະ. ໂອ້ ລາຄາລ້ານໜຶ່ງ ເຈົ້າໄປຫາເງິນໄດ້ບໍ່ນີ້? ແມ່ນ ຖ້າເພິ່ນ ລ້ານເອັດຊ້ຳນີ້ ບໍ່ຊ່ວຍເຮົາກໍບໍ່ໄດ້. ຫາເອງມັນກໍບໍ່ມີແລ້ວ. ເຈົ້າເຄີຍໄດ້ບໍ່ແບບຊີ້? ເຈົ້າເຄີຍບໍ່ມີຄົນຊື້ໃຫ້ເຈົ້າແບບຊີ້? ບໍ່ເຄີຍ. ໄປແມ່ນໄປຂໍເຂົາ ເຂົາຊິໃຫ້. ແມ່ນ ເຂົາບໍ່ໄດ້ ບໍ່ຊື້ ເອົາເງິນຊື້ມາ. ແມ່ນບໍ່ແຫຼະ? ຂະໜາດລົດຂອງເກົ່າເຂົາກໍບໍ່ໃຫ້ແລ້ວ. ເອີ ເຂົາຍັງບໍ່ໃຫ້. ອັນນີ້ກໍຊື້ເງິນສົດໆໄດ້ ຈັ່ງວ່າ ໂດຍ ຮູ້ຈັກຄຸນຄ່າຂອງເດີ. ໂດຍ ຂ້ອຍຂໍອັນແນະນຳຊຸມເຈົ້າເນາະ. ໂດຍ ບໍ່ແມ່ນວ່າບອກເດີ. ໂດຍ ຜິດພາດປະການໃດຂໍໂທດຂໍອະໄພນຳຊຸມເຈົ້າເດີ. ບໍ່ເປັນຫຍັງ ທີ່ວ່າຂ້ອຍບອກເຈົ້າກໍຍ້ອນຢາກໃຫ້ຊຸມເຈົ້າເປັນຄົນດີ ຢາກໃຫ້ຊຸມເຈົ້າຮຽນຮູ້. ໂດຍ ຢາກໃຫ້ຊຸມເຈົ້າອັນບອກສອນລູກໄປໃນທາງທີ່ດີເດີ. ໂດຍ ເນາະ ຄືວ່າສິດຈະດີຕົວຈິງ ເຮົາສອນ. ໂດຍ ທຸກຄົນກະ ບາງຄົນກະອາດຈະບໍ່ເຂົ້າໃຈບ່າວຫຼ້າວ່າ ເອີ ເປັນຫຍັງບອກສອນໄປແບບນີ້ ເພາະວ່າບ່າວຫຼ້າຊິເປັນຄົນຕົງໆເດີ. ໂດຍ ມີຫຍັງເວົ້າກັນຕົງໆໂລດເນາະ. ໂດຍ ແລ້ວກະຄືບອກກໍບອກຕົງໆ ບອກ ໂດຍ ບອກຕົວຈິງເຮັດອີ່ຫຼີ. ໂດຍ ບອກສິດຈະດີຕົວຈິງເລີຍ. ໂດຍ ບໍ່ໄດ້ຮ້າຍບໍ່ ແບບ ບໍ່ ຖ້າຂ້ອຍແນະນຳເຈົ້ານີ້. ດີແລ້ວ ອ້າຍບອກ ແຮງດີ. ໂດຍ ລະວັງມັນງັບມືນີ້ນິວ. ເອົ້າ ກະບໍ່ມີຫຍັງພີ່ນ້ອງເອີຍເນາະ. ໂດຍ ກໍຖືວ່າທາງອ້າຍແກ້ວ ແລະ ຄອບຄົວນີ້ຊາບຊຶ້ງຢູ່ເນາະ. ໂດຍ ແມ່ນບໍ່? ແມ່ນ ກໍຍັງຊິໄດ້ເຂົ້າມາອີກໃດ໋. ໂດຍ ກໍເປັນລົດ ເປັນລົດລໍ້ອີ່ຫຍັງຫັ້ນແຫຼະເນາະ. ໂດຍ ກໍສ່ວນອື່ນໆກໍຂໍແຕ່ເພິ່ນເບິ່ງເຈົ້າ. ໂດຍ ເຈົ້າເປັນຄົນດີ ຂະຫຍັນຕໍ່ໄປ. ໂດຍ ເພິ່ນກໍຊິໃຫ້ເພີ່ມອີກ. ໂດຍ ຖ້າເກີດວ່າເປັນຄົນຂະຫຍັນເນາະ. ໂດຍ ແຕ່ໃນສ່ວນຂອງເຮືອນກໍຄືເຫັນນັ້ນແຫຼະ ໄມ້ກໍເລີ່ມມາເປັນທີ່ຮຽບຮ້ອຍ. ຕົ້ນ ໃນສ່ວນຂອງອັນແມ່ອັນສະວີວັນ ເພິ່ນກໍອອກທຶນມາຢູ່ 100 ໜຶ່ງເນາະ ກໍໄດ້ສັ່ງໄມ້ມາແລ້ວເດີ. ໂດຍ ມາໃຫ້ເຈົ້າ. ເອົ້າ ໂດຍ ອີກສອງສາມມື້ໄມ້ກໍຊິມາເນາະ. ໂດຍ ເອົ້າ ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ບ່າວຫຼ້າກໍຊິໄດ້ອຳລາພາຈາກກ່ອນ ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນທາງອັນແມ່ທ່ອນແກ້ວ ພີ່ນ້ອງເອີຍເນາະ ທີ່ວ່າສະໜັບສະໜູນອັນທາງອ້າຍແກ້ວ ແລ້ວກະໃຫ້ອັນຄວາມເປັນຢູ່ທີ່ດີເນາະ ໃຫ້ທຸກສິ່ງທຸກຢ່າງທີ່ເພິ່ນບໍ່ເຄີຍໄດ້ເນາະ ກໍຄືປະເພດເຂົ້າຂອງເຄື່ອງໃຊ້ເນາະ ກໍຫຼາຍຢ່າງ ພີ່ນ້ອງເອີຍເນາະ ທີ່ວ່າເພິ່ນໃຊ້ ແລະ ໃຫ້ທັງອັນເຂົ້າກິນ ເພິ່ນກໍວ່າ ທີ່ເຫຼືອກໍຖ້າມັນອັນນັ້ນກໍໄປຊື້ເຂົ້າໃຫ້ເພິ່ນ ເພິ່ນບອກເນາະ. ເອົ້າ ກໍຕ້ອງຂອບອົກຂອບໃຈ ຫຼືວ່າຂອບບຸນຂອບຄຸນມາທາງແມ່ທ່ອນແກ້ວເນາະ. ຂໍໃຫ້ແມ່ທ່ອນແກ້ວຈົ່ງຢູ່ດີມີແຮງ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີແມ່ທ່ອນແກ້ວເນາະ. ໃຫ້ອາຍຸໝັ້ນຂວັນຍືນເດີ ເງິນ ຄືວ່າເງິນທອງຫຼັ່ງໄຫຼເຂົ້າມາບໍ່ຂາດເນາະ. ທານໄປແລ້ວກໍໄຫຼມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີແມ່ທ່ອນແກ້ວ. ເອົາ ສາທຸ ສາທຸ. ເອົາ ອາຍຸໝັ້ນຂວັນຍືນ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍເດີ ຂໍກ່າວຄຳວ່າສະບາຍດີເດີ. ເອົາ ສະບາຍດີ ສະບາຍດີ. ເອົາ ບາຍບາຍ.